ປັນບານຟຣີຄິກຂອງ ເອົາແລ້ວ ຕັດບານໄດ້ FC ຮາຕິງ ຮາຕິງຂຶ້ນບານມາ ຮາຕິງ ຮາຕິງຂຶ້ນບານມາ ໂອ້ ຖືກ ໂອ້ ບໍ່ທັນຈົບການແຂ່ງຂັນເນາະ ຖືວ່າສະເໝີກັນດວນຈຸດໂທດອີກແລ້ວ FC ຮາຕິງເນາະ ເປນັນຕີ. ເອົາ ມາເບິ່ງ FC ຮາຕິງເນາະ ດວນຈຸດໂທດເປັນຄັ້ງທີສອງ. ທີມໃດຊະນະໄດ້ໄປຕໍ່ເນາະ ເພລອອຟ ທີມໃດເສຍຕົກຮອບ. ເອົາ ຄູ່ຕໍ່ໄປໃຫ້ກະກຽມເລີຍເນາະ ສະໜາມທີສອງ ເຮົາຈະໃຫ້ແຂ່ງຂັນກັນແລ້ວໃນນັດທີສອງຂອງແຕ່ລະຄູ່. ຖືວ່າຍັງເຫຼືອອີກສອງຄູ່ເນາະ ຍັງເຫຼືອອີກສອງຄູ່ ເຮົາຈະໃຫ້ພັກເບກ. ເອົາ ມາເບິ່ງການດວນຈຸດໂທດອີກຄັ້ງໜຶ່ງຂອງຮາຕິງ. ສະເພາະຮາຕິງຖືວ່າດວນຈຸດໂທດມາເນາະ. ດວນຈຸດໂທດກັບເມືອງຊຽງ ຖືວ່າເມືອງຊຽງເອົາຊະນະຮາຕິງໄປ. ມາເບິ່ງຮາຕິງດວນຈຸດໂທດອີກຄັ້ງທີສອງ. ນັກກິລາເນາະ ຢ່າສູບ ບໍ່ໃຫ້ຈັບເຂົ້າໄປໃນເນາະ. ກຳມະການເຮົາເບິ່ງແດ່ເດີ. ຖືວ່າການດວນຈຸດໂທດ 2 ຕໍ່ 2 ເນາະ ນຳປາວານຈະໄດ້ຍິງກ່ອນ. ຖືວ່ານຳປາວານຍິງຂຶ້ນນຳກ່ອນ. ຮາຕິງຄົນທີໜຶ່ງ. ຖືວ່າຕິດເຊບເນາະ. ຄົນທີສອງ ນຳປາວານ ຍິງເຂົ້າຊະນະເລີຍ. ເອົາແລ້ວ ເອົາແລ້ວ ອາມອນ ໂອ້ ຄວາມຫວັງຂອງນ້ຳປາຫວານ. ໂອ້ ໃຜໆກໍບໍ່ຄິດດອກວ່າອາມອນຈະພາດ. ເອົາ ກັບມາໃໝ່ເນາະ ຮາຕິງ ໜອງເຮັດງາມຫຼາຍເດ້ ໜອງຍິງຄັກຫຼາຍເດ້. ມື້ແລງອ້າຍໃຫ້ສອງແກ້ວ ອາມອນ. ເອົາ ດວນກັນ ເອົາແລ້ວ ຮາຕິງຂຶ້ນນຳ. ເອົາ ຄວາມກົດດັນຕົກມາທີ່ນ້ຳປາຫວານ. ຄວາມກົດດັນຕົກມາເປັນໝູ່ແລ້ວເນາະບາດນີ້. ເອົາ ຈຸດທີສອງເນາະ ເຂົ້າເພື່ອຕີສະເໝີ ເພື່ອຢູ່ຕໍ່. ຖືວ່າບໍ່ຜ່ານ. ເອົາ ດວນກັນຕໍ່. ເອົາ ຮາຕິງຍິງກ່ອນເນາະ ຄົນທີສີ່. ລຽບຮ້ອຍ ວ້າວ. ນ້ຳປາຫວານຍິງເພື່ອລຸ້ນຕີສະເໝີ ຢູ່ຕໍ່. ເອົາ ຮາຕິງຍິງເພື່ອຕີສະເໝີ. ໂອ້ ບໍ່ເຂົ້າ ຈົບເນາະ ນ້ຳປາຫວານໄປຕໍ່. ກຳມະການອັບເດດໃຫ້ແດ່ເດີ ເມກມາອັບເດດໃຫ້ທີມງານແດ່ ສະກໍເທົ່າໃດ? ຖືວ່າສະໜາມສອງຈົບໄປແລ້ວເນາະ ຖືວ່ານ້ຳປາຫວານເກັບໄຊຊະນະໄດ້ ໄປລໍຖ້າເພລອອຟ ລະຫວ່າງ ເອັນເຈ ເອັກ ອະນຸໄຊ ຫຼື ເມືອງຊຽງ. ຈັງຫວະນີ້ຍັງຖືກຜູ້ຫຼິ້ນຂອງເມືອງຊຽງອອກ. ເອັນເຈ ເປີດເຂົ້າມາ ຜູ້ຮັກສາປະຕູໃຈ ອອກບານໄປດ້ານຊ້າຍ ຂຶ້ນບານໄປຈັ່ງໃດ ໄປໄດ້ບໍ່ ໄປໄດ້ບໍ່ ຍັງຢູ່. ໂອ້ ຍົກຂານະ ຖືວ່າຍົກບານ. ເອັນເຈ ອະນຸໄຊ ຂຶ້ນບານ ເບີ 5 ປ່ຽນຟາກໄປດ້ານຂວາ ກັບຄືນມາຍັງເຈາະບໍ່ໄດ້ເນາະ ຖືວ່າຍັງຄ່ອຍໄປ. 29 ໃຫ້ກັບສັດ ຈັງຫວະນີ້ຍັງຢູ່ ເກັບບານໄດ້ ຍັງຈະພະຍາຍາມເຈາະເຂົ້າມາ. ເມືອງຊຽງກໍຖືວ່າອັດດີເນາະ. ເອົາ ມີໂອກາດແລ້ວ ໂອ້ ບໍ່ຍິງ ເລືອກສົ່ງ ໂອ້ ຫຼາຍຈັງຫວະເກີນໄປ ຍັງຢູ່ ໂອ້ ຍັງບໍ່ຍິງ. ຈົບ. ກໍຜູ້ຢູ່ໃນກໍຢາກຍິງຢູ່ເນາະ ຜູ້ຢູ່ນອກກໍວ່າຄືບໍ່ຍິງ. ເອົາ ວ່າຍັງວ່າກັນຕໍ່ ດວນກັນຢູ່ ເມືອງຊຽງແກະມາໄດ້ ໜຶ່ງສອງ ສວຍງາມ ແຕ່ວ່ານີ້ຂຶ້ນບານ 77 ໃຫ້ໄປເບີ 10 ເບີ 10 ທັນບໍ່ທັນ ໂອ້. ໃຫ້ເພື່ອໂພດເນາະ. ເອົາ ອອກບານມາເບີ 5 ເປີດ ເອົາແລ້ວ ໂອ້ ມາທາງອອກ ປະຕູຫົວໃຈວາຍ. ເອົາ ບີ ບີ ປ້ຳຈັງຫວະນີ້ ເຄຍໄປກ່ອນ ເມືອງຊຽງແກ້ໄຂກ່ອນເທົ່ານັ້ນ. ໂອ້ ໜ້າຈະມີການດວນຈຸດໂທດບໍ່ເນາະ ຄູ່ນີ້. ເປີດເລິກໆ ເຄຍໄປກ່ອນ 88. ຂໍປະຊາສຳພັນເຈົ້າຂອງລົດຟອດສີດຳ 7789 ກະລຸນາໄປຍ້າຍລົດໃຫ້ກ່ອນ. ລົດຟອດສີດຳ 7789 ຂໍຄວາມກະລຸນານະ ໄປຍ້າຍລົດຂອງທ່ານໃຫ້ກ່ອນ. ເອັນເຈ ອະນຸໄຊ ເປີດເຂົ້າໄປ ຈັງຫວະນີ້ໃຫ້ຕອກສົດມາ ໂອ້ ສວຍງາມ. ຊ້ຳແລ້ວກໍເຈັບ. ໂອ້ ຈັງຫວະທຸ່ມເທເນາະ ການຕໍ່ບານສວຍງາມເນາະ ການຊິງບານ. ຖືວ່າເກາະຕາໜ່າງໄວ້ ຖ້າບໍ່ຕຳຕາໜ່າງນີ້ແມ່ນໄປພຸ້ນລະ ຫຼັງໂກນເລີຍ. ເອົາ ເບິ່ງປະຖົມພະຍາບານກ່ອນ. ຖືວ່າຍັງລຸກມາໄດ້ຢູ່. ຊົມເຊີຍເນາະ ຖືວ່າທຸ່ມເທເນາະ ຕາມເຂົ້າໄປຊ້ຳ. ຖືວ່າເຮັດປະຕູຂຶ້ນນຳໃຫ້ກັບເອັນເຈ ເອກອະນຸໄຊເນາະ. ອອກນຳເມືອງຊຽງໄປ 1 ປະຕູຕໍ່ 0. ເອົາ ມາເບິ່ງເວລາທີ່ເຫຼືອເນາະ ຂອງເມືອງຊຽງ. ຍັງຕໍ່ເນື່ອງຢູ່. ໂອ້ ອອກບານຄ່ອຍ. ຈັງຫວະນີ້ຖິ້ງ ຖິ້ງລົງມາເນາະ ແທນສັນ ຈັບບານຍາວ ໂຕ້ກັບໄປ. ເອົາ ໂອກາດມາ ໂອກາດມາ ຈັ່ງໃດ ຍິງ. ໂອ້ ສວຍງາມ ຍັງຢູ່ ຍັງເຄຍໄປກ່ອນ. ໂອ້ ຍິງສວຍງາມ. ທາງຫົວໜ້າທີມເນາະ ເປົ່າວ່າເບິດແລ້ວ ແຕ່ວ່າກຳມະການຍັງຢູ່. ເອົາ ມາເບິ່ງລູກຟຣີຄິກ ເມືອງຊຽງ. ໂອ້ ຖືວ່າຍິງບໍ່ເຂົ້າ. ເຍີ້ຍວ່າ ເຍີ້ຍສັນວ່າ. ເອົາ ບີ ບີ ຫຼິ້ນກັບແສງ ຍັງຢູ່ ຍັງຕາມມາເກັບໄດ້ ບີ ບີ ໂອ້ ໄປໄດ້ບໍ່ ຍັງບໍ່ ໂອ້ໂຫ ສູສີອີ່ຫຼີເນາະ. ເອົາ ຈົບເກມລະ ຖືວ່າເອັມເຈເກັບໄຊຊະນະໄປ ຖືວ່າເຂົ້າເປັນທີໜຶ່ງຂອງສາຍ ເອັມເຈເອົາຊະນະໄປ.